ເປັນຄຳທຳນາຍຂອງຫຼວງປູ່ສີດາເນາະທຸກຄົນເນາະ ທີ່ເພິ່ນໄດ້ເວົ້າເຖິງເລື່ອງລາວຂອງສອງຄົນທີ່ຍັງຢູ່ໃນຖ້ຳຢູ່ທີ່ເມືອງລ່ອງແຈ້ງເນາະທຸກຄົນເນາະ. ຄົນລາວເຮົາທີ່ຍັງບໍ່ທັນອອກມາສອງຄົນນະທຸກຄົນຄັບ. ໂອ້ໂຫ ເຫັນແລ້ວກະ ໄດ້ຍິນແລ້ວກະຂົນລຸກເນາະທຸກຄົນເນາະ. ກໍຖືວ່າສາທຸເນາະ ສາທຸຫຼາຍໆເນາະທຸກຄົນເດີເນາະ. ຫຼັງຈາກທີ່ຫຼວງປູ່ສີດາເນາະ ເພິ່ນໄດ້ເດີນທາງໄປຈັງຫວັດມຸກດາຫານ ກໍຄືວ່າໄປບວງສວງຢູ່ທີ່ສະພານມິດຕະພາບໄທລາວເນາະທຸກຄົນເນາະ ໃນວັນອາທິດ ກໍຄືວ່າມື້ວານນີ້ເນາະ. ແລ້ວກໍໄດ້ມີຍາດໂຍມນີ້ເຂົ້າມາຖາມເນາະ. ດຽວເຊີນທຸກຄົນນະໄປເບິ່ງຄລິບນຳກັນເນາະທຸກຄົນເນາະ. ຄົນລາວສອງຄົນ ອີ່ຕົນ ເມຍເຂົາເຈົ້າຊິອອກມາໄດ້ບໍ່? ໂອ້ ໄປເກີດ ໄປເກີດແລ້ວ. ໂອ້ ຫາຍໃຈ ໄປເກີດແລ້ວ. ຢູ່ໃນຖ້ຳນີ້ໄດ້ມີຢູ່ສອງຄົນ ຊ່ວຍອອກມາໄດ້ແຕ່ສາມຄົນ. ເພິ່ນບໍ່ຫາຍໃຈແລ້ວ ຫາຍໃຈແລ້ວ ໄປເກີດແລ້ວວ່າຊັ້ນ. ບໍ່ຫາຍໃຈໄປສີ່ຄືນ ບໍ່ຫາຍໃຈໄປສີ່ຄືນ. ເພິ່ນເຂົ້າໄປເລິກກວ່າໝູ່. ນີ້ເນາະ ໄດ້ເຫັນແລ້ວກໍຖືວ່າ ໂອ້ ສາທຸເດີ ນີ້ ສາທຸເນາະ ຫຼວງປູ່ສີດາທີ່ເພິ່ນໄດ້ທຳນາຍ ຫຼືວ່າເວົ້າເຖິງ ເພາະວ່າມີຍາດໂຍມຖາມເພິ່ນເນາະວ່າ ສອງຄົນທີ່ຍັງຕິດຢູ່ໃນຖ້ຳຫັ້ນນະ ຊິລອດບໍ່ ຊິໄດ້ອອກມາບໍ່ເນາະທຸກຄົນເນາະ. ເພິ່ນກໍໄດ້ເວົ້າໄວ້ວ່າ ຢຸດຫາຍໃຈເນາະທຸກຄົນເນາະ ໄດ້ 4 ວັນແລ້ວເນາະທຸກຄົນເນາະ ໄດ້ 4 ວັນແລ້ວ ໄປເກີດໃໝ່ແລ້ວ. ເພິ່ນບອກວ່າຈັ່ງຊີ້ ກໍຄືວ່າຕຸ້ຍໄປແລ້ວຮຽບຮ້ອຍເນາະທຸກຄົນເນາະ. ເວົ້າຈັ່ງຊີ້ຊະ ເວົ້າແບບຊັດເຈນເນາະທຸກຄົນເນາະ. ປະມານຫຼັງຈາກນີ້ 4 ວັນ ກະເມື່ອວັນ ມື້ນີ້ວັນທີ 15 ທຸກຄົນ ກະຊ່ວງປະມານວັນທີ 11 ເນາະທຸກຄົນເນາະ. ອັນນີ້ເປັນຄວາມເຊື່ອເດີທຸກຄົນເນາະ ເປັນຄວາມເຊື່ອສ່ວນບຸກຄົນເນາະ. ໃຜເຫັນແລ້ວກະເຊື່ອກໍເຊື່ອນະ ໃຜບໍ່ເຊື່ອກໍເລື່ອນຜ່ານເນາະທຸກຄົນເນາະ. ອັນນີ້ເປັນ ແຕ່ວ່າຕາວັນນີ້ເຊື່ອແນ່ນອນເນາະທຸກຄົນເນາະ ເພາະວ່າເນື່ອງດ້ວຍທີ່ຢູ່ໃນຖ້ຳເນາະ ເຮົາບໍ່ຮູ້ວ່າ ຄັນເປັນທິດສະດີຕາມຄົນເຮົາເນາະ ກັບໜຶ່ງເລີຍຄືຄວາມມືດ ການອົດອາຫານນະ ບໍ່ວ່າຊິເລື່ອງອາກາດເນາະທຸກຄົນເນາະ ອາດຊິຢູ່ບໍ່ໄດ້ນານເນາະທຸກຄົນເນາະ. ແຕ່ວ່າຈັ່ງໃດກະສູ້ຕໍ່ໄປ ໃຫ້ນຳຮ່າງຂອງສອງຄົນອອກມາໃຫ້ໄດ້ເນາະ. ຝາກເຖິງໜ່ວຍກູ້ໄພຫຼາຍໆພາກສ່ວນ ໃຫ້ເປັນກຳລັງໃຈນະທຸກຄົນເນາະ ທຸກຄົນເນາະ ເປັນກຳລັງໃຈໃຫ້ເພິ່ນແດ່ເດີຄັບທຸກຄົນຄັບ. ຝາກຄອມເມັນ ແລ້ວກະສະແດງຄວາມຄິດເຫັນກັນເຂົ້າມາໄດ້ເນາະທຸກຄົນເນາະ. ຄລິບນີ້ກໍມີປະມານນີ້ຄັບທຸກຄົນຄັບ.